ບໍ່ໄອປານໃດເດ້. ຕື່ນແລ້ວໄດ໋ນີ້ນະ ພີ່ນ້ອງເອີຍ ນ້ອງເພິ່ນກໍຫັນຢູ່ ເພິ່ນລະນອນເບິ່ງໂທລະສັບນີ້ລະ. ອີ່ຫຼ້າ ສະບາຍດີນະລູກ. ເຈັບຕິ? ອໍ ນອນເບິ່ງລູກ ດຽວພໍ່ລົງໄປຢ້ຽມອ້າຍວິວກ່ອນເດີ. ເຂົາກໍໃຫ້ອອກມາ. ໃຊ່ວ່າ 6 ໂມງໄດ້ຢ້ຽມ? 6 ໂມງໄດ້ຢ້ຽມກໍ 6 ໂມງກໍແຕ່ 18 ນາລິກາ ແຕ່ 18 ໂມງ. ແຕ່ບັດນີ້ເດ້ຊະ? 7 ໂມງຫາ 8 ໂມງນີ້ ຈັກໜ້ອຍນີ້ໄດ້ເຂົ້ານີ້. ແລ້ວກໍທ່ຽງຫາ 12 ຫາ 13. ຈຳກັດເວລາ. ມັນຜູ້ປ່ວຍອັນໜັກນີ້ມັນຫຼາຍຄົນ ເຂົ້າໄປສົນບໍ່ໄດ້ເດ້. ໂອ້ ເພິ່ນຕ້ອງລະບຽບເນາະ. ມັນມີລະບຽບ. ແລ້ວເຂົ້າໄປຢ້ຽມເບິ່ງອາການນະ ເປັນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍເນາະ ເປີດພາບຂຶ້ນ ສະບາຍດີເດີເນາະ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ກໍຕອນເຊົ້າແຈ້ງຕາແລ້ວພີ່ນ້ອງເອີຍ 6 ໂມງເຊົ້າແລ້ວເດີ ບັດນີ້ພີ່ນ້ອງ. ທາງເຮົາກະຊິມາອັບເດດອາການນ້ອງເດຍ ແລະກະນ້ອງວິວໃຫ້ເບິ່ງພ້ອມກັນເລີຍເນາະພີ່ນ້ອງ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ກົດໄລກົດແຊໃຫ້ແດ່. ກໍຄືຕອນນີ້ອາການຂອງນ້ອງເດຍ ລູກສາວໝໍວັດນີ້ກະຄື ຂໍເພິ່ນມານອນຫ້ອງນີ້ ຫ້ອງອັນ ແບບວ່າດູແລສ່ວນໂຕເພິ່ນວ່ານະ ມັນຈະງ່າຍ. ເຮົາຊິມາເບິ່ງອາການນ້ອງເພິ່ນກັນເລີຍ ແລ້ວຊິລົງໄປຢ້ຽມນ້ອງວິວໃຫ້ເບິ່ງພີ່ນ້ອງເອີຍ. ອັນເດ ນ້ອງເພິ່ນກໍນອນຢູ່. ອັນເດ ເມຍບ່າວວັດກໍລຸກມ້ຽນຫ້ອງ. ເກັບເຄື່ອງຂອງ ເຂົ້ານະກິນບໍ່ໄດ້ແລ້ວ ມັນບໍ່ມີອັນອຸ່ນ ແລ້ວໄປຊື້ເອົາໃໝ່ເນາະ. ແມ່ນ ເອົາເຂົ້າມາ ຊ່ວຍແມ່. ນີ້ແຫຼະພີ່ນ້ອງເອີຍ ບ່າວວັດກໍໄດ້ມານອນພີ້ ຈັກຊິນອນຈັກຄືນພີ່ນ້ອງເອີຍ ນອນເຝົ້າເນາະ. ໂດຍ ນອນດີພຸ້ນລະເນາະ. ຈັກຊິໄດ້ນອນຈັກຄືນພີ່ນ້ອງເອີຍ ກະຍັງບໍ່ຮູ້ຢູ່ ລໍຟັງເບິ່ງອາການ. ມື້ນີ້ເພິ່ນຊິມາເອົາອັນເສມຫະໄປຕວດເບິ່ງ ເພາະວ່າເພິ່ນຢ້ານອາການມັນແຜ່ກະຈາຍຕິດເຊື້ອໄປທົ່ວ ພວມອັນ 3 ໂມງບໍ່ເຮີ້ຍ ຫຼື 2 ໂມງກາງຄືນ ຕີ 1 ຕີ 2 ປະມານນັ້ນ ເພິ່ນມາດູດເອົາເລືອດໄປຕວດເມື່ອຄືນນີ້ພີ່ນ້ອງ. ແລ້ວກະເພິ່ນທ່ຽວມາອົບປອດ ຫຼືວ່າໂຮມປອດ ຢອດຢາຂ້າເຊື້ອໃຫ້ນ້ອງ. ກໍຖືວ່າອາການກໍຄ່ອນຂ້າງຈະແບບວ່າໄຄຂຶ້ນນະພີ່ນ້ອງ. ນ້ອງກໍບໍ່ໄດ້ໄອ ບໍ່ໄອປານໃດເດ້. ຕື່ນແລ້ວໄດ໋ນີ້ນະພີ່ນ້ອງເອີຍ ນ້ອງເພິ່ນກໍຫັນຢູ່ ເພິ່ນລະນອນເບິ່ງໂທລະສັບນີ້ລະ. ອີ່ຫຼ້າ ສະບາຍດີນະລູກ. ເຈັບຕິ? ອໍ ນອນເບິ່ງລູກ ດຽວພໍ່ລົງໄປຢ້ຽມອ້າຍວິວກ່ອນເດີ. ເອົາ ພີ່ນ້ອງ ອາດຊິລົງໄປຢ້ຽມນ້ອງວິວ ອ້າຍຂອງນ້ອງເດຍກ່ອນ ລູກພີ່ລູກນ້ອງເດ້. ອ້າຍຂອງນ້ອງເດຍ ທ້າວເວຍລະບໍ່ໄດ້ມານຳ ຢູ່ເຮືອນພຸ້ນ ໄອຢູ່ຜູ້ນັ້ນກໍອີຕອກ. ຫັ້ນເຮີ້ຍ ລູກ ສັ່ງຂີ້ມູກແລ້ວ. ເອົາ ພີ່ນ້ອງ ອາດຊິລົງໄປຢ້ຽມນ້ອງວິວກ່ອນ ສຳພາດພໍ່ເພິ່ນເລີຍ. ບໍ່ໃຫ້ຖ່າຍແລ້ວ. ອັນເດ ພີ່ນ້ອງເອີຍ ພື້ນທີ່ເພິ່ນຊິເຮັດລະບົບຄວາມປອດໄພ ພີ່ນ້ອງເອີຍ ບໍ່ໃຫ້ຄົນເຂົ້າມົ້ວຊົ່ວ ມາຕ້ອງໄດ້ກົດກິ່ງກ່ອນ ຈັ່ງໄດ້ເຂົ້າ ເພິ່ນເບິ່ງໜ້າກ່ອນເນາະ. ລະບົບນີ້ເຮົາກໍຕ້ອງໄດ້ສະແກນໜ້າໄວ້ ບໍ່ໃຫ້ຄົນເຂົ້າມົ້ວຊົ່ວ. ລະບົບຄວາມປອດໄພນີ້ດີອີ່ຫຼີພີ່ນ້ອງ. ນີ້ ໂອ້ ດາດຟ້າແຈ້ງແລ້ວບາດນີ້. ນ້ອງເດຍເພິ່ນຢາກກິນເຂົ້າ ແຕ່ເພິ່ນບໍ່ທັນໃຫ້ກິນພີ່ນ້ອງ. ເພິ່ນຊິເອົາອັນນັ້ນໄປກວດກ່ອນ. ໄປລົງ. ຂີ່ລິບເປັນບໍ່ ແຕ່ເຊົ້າແທ້ ເພິ່ນເປີດໃຫ້ບໍ່ວະ? ຍ່າງລົງໄປນີ້ແຫຼະ ໃກ້ໆນະ ຊັ້ນດຽວພີ່ນ້ອງເອີຍ ຊັ້ນດຽວ ບ່າວວັດອັນນັ້ນ ຫ່າງກັນກັບນ້ອງວິວເນາະ ບ່າວວັດຢູ່ຊັ້ນ 4 ນ້ອງວິວຢູ່ ອັນເດ ວ່າຊິລົງໄປຢ້ຽມພໍດີ ຈັກໂມງແລ້ວ? ດຽວນີ້ 6 ໂມງ. ໂອ້ ນອນໄດ້ນີ້ ນອນບໍ່? ນອນຢູ່ນີ້ບໍ່? ນອນໄດ້ນີ້ໄດ້. ໄປ ລົງໄປຫານ້ອງວິວ. ຢູ່ໃສນ້ອງວິວນະ? ນ້ອງວິວເຂົ້າບໍ່ໄດ້ເດ້ ໂມງເຂົ້າບໍ່ໄດ້. ເຂົ້າບໍ່ໄດ້ຊ້ຳ. ຍັງຢ້ຽມບໍ່ໄດ້ເດ້. ຕ້ອງຖາມອາການກັນດີຊື່ບໍ່ໄດ້ນີ້. ເຮົາກໍຍັງບໍ່ທັນໄດ້ເຂົ້າຄືນນີ້ ແຕ່ອອກມາລະ. ໂອ້ ພໍ່ກໍຍັງບໍ່ໄດ້ເຂົ້າ. ເຮົາວ່າຊິລົງມາຢ້ຽມຕອນທ່ຽງຄືນ ເຂົາບໍ່ໃຫ້ລົງມາຄືນນີ້. ວ່າ ເຂົາບໍ່ໃຫ້ອອກມາຊ້ຳ. ມັນບໍ່ແມ່ນແນວໄດ້ອອກມາໄດ້. ເປັນພໍ່ຍັງໄດ້ຍິນສຽງຮ້ອງ ຍັງບໍ່ໄດ້ເຂົ້າ ໄດ້ຍິນສຽງມັນໄຫ້ຢູ່. ແຕ່ມັນຢູ່ນຳແມ່ ມັນໄດ້ເບິ່ງແຕ່ແມ່ເຂົ້າໄປ. ໄປ ລົງໄປຊັ້ນລ່າງສຸດ ໄປນັ່ງຢູ່. ຮະ? ເຂົ້າຫ້ອງນ້ຳກ່ອນ. ເຂົ້າຫ້ອງນ້ຳບໍ່? ເຮົາໄປນັ່ງ ສະອາດດີເນາະ. ພື້ນທີ່ຂະໜາດເອກະຊົນ ຂະໜາດອັນນັ້ນຊິລະ ຫຼວງເດ້ນີ້. ຍັງມີຄົນຢູ່ເລີຍ ສະອາດແຮງອີ່ຫຼີອັນນີ້. ລົງມາກັນລ່າງພີ່ນ້ອງເອີຍ. ໂອ້ ຝົນຕົກເມື່ອຄືນນີ້ ອະໄລ ຝົນຍັງຕົກຢູ່ນີ້. ຝົນຕົກນີ້ພີ່ນ້ອງເອີຍ ລະວັງລົ້ມເພິ່ນວ່າ. ພື້ນປຽກ ເພິ່ນຂຽນໄວ້. ເອົາ ບາດນີ້ພີ່ນ້ອງເອີຍ ເຮົາລົງມາກະລ່າງ ມາຄຸຍກັນຢູ່ນອກສາກ່ອນພີ່ນ້ອງເອີຍ ວ່າຊິເອົາຍັງໄງຕໍ່ ເພາະວ່າຢູ່ເທິງມັນລົບກວນຜູ້ອື່ນ ຖ່າຍກໍບໍ່ໄດ້ພີ່ນ້ອງເອີຍ. ນັ້ນເດ້ ອອກມາ ໂອ້ ວ້າວ ຕຶກໆ ພີ່ນ້ອງເອີຍ ຕຶກໂຮງບານ ເຮົາລະຢູ່ຕຶກນັ້ນເດ້ພີ່ນ້ອງ ຕຶກໆ ໄດ້ຊື່ມັນນະ. ແຕ່ວ່າຕຶກນີ້ເຮົາບໍ່ໄດ້ຢູ່. ຫຼູຫຼາອີ່ຫຼີອັນນີ້ ສູງພີ່ນ້ອງເອີຍ. ລົດຄົນກໍຈອດເຕັມຢູ່ ມານີ້ຕ້ອງຫາຫວ່າງຈອດລົດຍາກໄດ໋ ສາຍຈັກໜ້ອຍພີ່ນ້ອງ ເພາະວ່າຄົນໄຂ້ມາແລ້ວຈອດໄວ້ ນັ້ນແຫຼະ. ໄປນັ່ງຢູ່ໂຕະພຸ້ນນະໄປ ມັນບໍ່ມີບ່ອນນັ່ງໝົດຄູ່ຄົນນີ້. ໂອ້ ທ່ານຍາມອັນນີ້ເນາະ ທ່ານລຸງຍາມ ໂຕແຕກເນາະ ເພິ່ນລະເອົາມາໂຮມກັນເນາະ ເປັນໄດ້ເນາະ. ມັນລົ້ມ ມານັ່ງພີ້ ນີ້ໂຕະຂຽວ. ສຽງຫຍັງນະ? ສະບາຍດີອີກຄັ້ງເດີ. ສະບາຍດີ. ເມື່ອຍ ເລີ່ມເມື່ອຍ ເລີ່ມຈ່ອຍແຮງແລ້ວເນາະ. ຈ່ອຍແຮງແລ້ວ. ຢູ່ໃສຕະຫຼາດເຮົາໄປເລາະວານນີ້? ໂອ້ ໄປທາງນັ້ນເນາະ ອອກໄປນີ້ກໍໄດ້ຢູ່ ໂດດຮົ້ວຂ້າມ. ເປັນຈັ່ງໃດ ຄືນນີ້ໄດ້ເຂົ້າຢ້ຽມນ້ອງຢູ່ບໍ່? ເຂົ້າແຕ່ທຸ່ມໜຶ່ງພຸ້ນແຫຼະ ເວົ້າງ່າຍກໍແຕ່ 19 ນາລິກາ ເຂົາກໍໃຫ້ອອກມາ. ໃຊ່ວ່າ 6 ໂມງໄດ້ຢ້ຽມ? 6 ໂມງໄດ້ຢ້ຽມກໍ 6 ໂມງກໍແຕ່ 18 ນາລິກາ ແຕ່ 18 ໂມງ. ແລ້ວບັດນີ້ເດ້ຊະ? 7 ໂມງຫາ 8 ໂມງນີ້ ຈັກໜ້ອຍນີ້ໄດ້ເຂົ້ານີ້. ແລ້ວກໍທ່ຽງຫາ 12 ຫາ 13. ຈຳກັດເວລາ. ມັນຜູ້ປ່ວຍອັນໜັກເດ້ ມັນຫຼາຍຄົນເຂົ້າໄປຊົນບໍ່ໄດ້ເດ້. ໂອ້ ເພິ່ນຕ້ອງລະບຽບເນາະ. ມັນມີລະບຽບ. ແລ້ວເຂົ້າໄປຢ້ຽມເບິ່ງອາການນະ ເປັນແນວໃດ? ຫັນລະໄດ໋ ຢາກຫຼິ້ນໂທລະສັບນະ ຫັນແລ້ວ ຫັນແລ້ວ ຫັນເຕີບນະ. ແລ້ວເບິ່ງອີກມື້ນີ້ແຫຼະ ເຊິ່ງວ່າເພິ່ນ ຊິໄດ້ອອກ ຫຼືວ່າຊິໄດ້ນອນອີກຈັກຄືນ. ໂອ້ ເພິ່ນບໍ່ທັນໃຫ້ອອກດອກ. ອອກໄປນອນ ອອກຈາກ ICU ນະບໍ? ໂດຍ ບໍ່ແມ່ນວ່າອອກຈາກໂຮງໝໍເດ້ ອອກຈາກ ICU ຖ້າມັນດີຂຶ້ນຫັ້ນນະ ເພິ່ນກໍຕິດຕາມອາການຄືກັນ. ຄັນໄດ້ອອກຈາກ ICU ແລ້ວນີ້ຖືວ່າໂລ່ງອົກແນ່ເນາະ. ຖືວ່າເວົ້າໄດ້ເລີຍວ່າພົ້ນຂີດອັນຕະລາຍ ແມ່ນບໍ່? ບໍ່ພົ້ນກໍແມ່ນເຕີບໜຶ່ງນະ ຢ້ານອອກໄປແລ້ວ ຢ້ານມັນມັກໄອແລ້ວມັນເມື່ອຍ ພຸບໆຂຶ້ນມາ. ເມື່ອຄືນນີ້ກໍໄດ້ຍິນສຽງໄຫ້ຢູ່ເດ້ ສົງໄສຈັກເພິ່ນມີການໃຫ້ຢາ ຫຼືວ່າເຊັດໂຕມັນນະ. ເຈົ້າໄປນອນໜ້າຫ້ອງບໍ່? ກໍນອນໃນຫັ້ນແລ້ວ ກໍໄດ້ຍິນສຽງໄຫ້ຢູ່. ກໍເພິ່ນອັດປະຕູໄວ້ແລ້ວກໍ ເພິ່ນບໍ່ໃຫ້ເຂົານອນນຳກັນເນາະ. ໂດຍ ຜູ້ປ່ວຍໜັກ ຄັນວ່າຜູ້ປ່ວຍໜັກເນາະ ເພິ່ນກໍໃຫ້ຢູ່ນຳແຕ່ແມ່. ຄືນາງເດຍຍັງວ່ານອນໄດ້ທັງພໍ່ທັງແມ່ເນາະ. ໂດຍ ຖ້າໄປຢູ່ຫ້ອງຕຽງລວມຫັ້ນກໍນອນໄດ້ທັງພໍ່ທັງແມ່ຄືກັນ. ແລ້ວເຮົາເຮັດແນວໃດຕໍ່? ນອນລໍຟັງຄຳຕອບຈາກໝໍ ລໍຟັງຄຳຕອບຈາກໝໍໄປເລື້ອຍໆແບບນີ້ແຫຼະ ຕ້ອງເຮັດແບບນີ້ແຫຼະ. ພໍ່ກໍນອນ ພໍໄດ້ຫາເຂົ້າຫານ້ຳສົ່ງແມ່ ມັນກັບ ພາແມ່ອອກມາທາງນອກ. ບໍ່ຄືເອົາຜູ້ໃຫຍ່ມາເນາະ ຄັນເອົາຜູ້ໃຫຍ່ມາ ໄປຫາເລາະ ໄປຫາເລາະກໍໄດ້ ບໍ່ຕ້ອງໃຫ້ໃຜເຝົ້າເນາະ. ອັນນີ້ຄັນບໍ່ມີຜູ້ເຝົ້ານີ້ບໍ່ໄດ້ ຄືເຮົາກໍໄດ້ ຕ້ອງໃຫ້ແມ່ເຝົ້ານາງເດຍກໍ ເຈົ້າຂອງກໍເລີຍຕ້ອງໄປຫາຢູ່ຫາກິນສົ່ງນະ. ເຝົ້າລູກ. ໄປໃສຕະຫຼາດຕອນເຊົ້າຊັ້ນນະ? ທາງໜ້າເຊເວັ່ນພຸ້ນແຫຼະ. ຕ້ອງເຂົ້າເຊເວັ່ນ ເກົ່າພຸ້ນແຫຼະ ເພິ່ນກໍມີແລ້ວຜູ້ເຮັດມາຂາຍຕອນເຊົ້າຫັ້ນນະ. ໄປເບິ່ງຢູ່ບໍ່? ໄປແລ້ວເນາະ. ຈັກໜ້ອຍກໍໄປ ຊິໄປຊື້ເອົານົມໃຫ້ນາງເດຍ ມັນໄຫ້ຢາກນົມຄືນນີ້ ແພດວ່າບໍ່ພາໃຫ້ກິນ ເພິ່ນຊິເອົາ ເອົາສະເລດມັນບໍ່? ເພິ່ນວ່າເສມຫະ ເພິ່ນຊິເອົາ ໄປກວດ ເສມຫະບໍ່? ແມ່ນ. ໃຫ້ລືມສາຍສາກ ຢ່າງເຮັດແທ້ນີ້ເນາະ. ລົງຍາມເພິ່ນວ່າ ເພິ່ນກໍຢູ່ໂຊນນີ້ເດ້. ພາຍໃນນະເພິ່ນເອົາໃຈໃສ່ເນາະ ແມ່ນບໍ່? ແມ່ນໆ. ເພິ່ນອັນນີ້ກໍເພິ່ນທ່ຽວຮົມປ້ອນໃຫ້ ແລ້ວກໍໄປກວດນັ້ນກວດນີ້ໃຫ້ ທຸກໆຊົ່ວໂມງບໍ່? ແມ່ນ 2 ຊົ່ວໂມງຕໍ່ເທື່ອ. ໃຄແນ່ມັນເປັນຜູ້ປ່ວຍເບົາແນ່ເນາະ. ແລ້ວກໍໄປອົບປອດ ອົບປອດສາມເທື່ອ ຄືນນີ້ຈັ່ງແຈ້ງ 4 ທຸ່ມເທື່ອໜຶ່ງ ຕີ 2 ເທື່ອໜຶ່ງ ແລ້ວກະຕອນໃກ້ແຈ້ງເທື່ອໜຶ່ງ ເລີຍ. ນ້ອງວິວນີ້ຍັງບໍ່ໄດ້ເດ້ນີ້ ຍັງຕ້ອງຊົ່ວໂມງລະເທື່ອ. ອໍ ເພິ່ນຈອບນະເນາະ. ໂອ້ຍ ວ່າເພິ່ນຈອບ ເພິ່ນຢູ່ຂ້າງເພິ່ນເລີຍນະ. ຢູ່ຂ້າງຫ້ອງເພິ່ນທຳງານເລີຍ. ເປັນຜູ້ປ່ວຍລະດັບພິເສດແລ້ວນະ ພວກນີ້ຫຼາຍຄົນ ຕ້ອງບໍ່ແມ່ນແຕ່ນ້ອງວິວ ທີ່ຕ້ອງເປັນຜູ້ປ່ວຍທີ່ຕ້ອງຈັບຕາ ເວົ້າງ່າຍໆ ເປັນຜູ້ປ່ວຍທີ່ຕ້ອງຈັບຕາ ດູແລຢ່າງໃກ້ຊິດເນາະ. ໂດຍ ເປັນຜູ້ປ່ວຍທີ່ຍັງພ້ອມເອີ້ນໝໍໄດ້ຕະຫຼອດເວລາ ມັນໃກ້ເດ້ໝໍ ຕ້ອງເຫັນ. ເວົ້າງ່າຍໆ ດຽວນີ້ອາການກໍຖືວ່າຄ່ອນຂ້າງຈະໄຄແລ້ວລະ ພີ່ນ້ອງ ຈາກທີ່ຟັງມາ ໄຄ. ດຽວເຂົ້າໄປຊ່ວງ 7 ໂມງ 8 ໂມງ ຊິອອກມາເລົ່າອີກທີໜຶ່ງນະ. ແມ່ນ ເຂົ້າໄປຢ້ຽມແລ້ວຊິອອກມາເລົ່າອີກທີໜຶ່ງ ບາດນີ້ວ່າອາການເປັນແນວໃດ. ດຽວນີ້ເຮົາຍັງບໍ່ຮູ້ທີ່ແນ່ຊັດ ເພາະວ່າຢ້ຽມແຕ່ແລງວານນີ້ພຸ້ນເນາະ. ໂດຍ. ມັນບໍ່ຄືອັນນັ້ນເດ້ ທ່ຽວເຂົ້າຢ້ຽມໄດ້ປົກກະຕິເນາະ. ບໍ່ຄືເອກະຊົນເດ້ເນາະ. ມັນມີຫ້ອງໃຫ້ເລືອກເນາະ ຫ້ອງສ່ວນຕົວ ຫ້ອງລວມ ຫ້ອງນີ້ເນາະ. ເມື່ອຍເດ້ເນາະ ໃຫ້ແດ່ ເຮົາເລືອກຫ້ອງສ່ວນຕົວນອນເນາະ ມັນອັນນັ້ນ ມັນກັບອາການເພິ່ນກໍຢາກໃຫ້ແຍກຢູ່ແລ້ວຫັ້ນນະ ມັນໄອເດ້. ຢ້ານມັນເປັນໂລກຕິດຕໍ່ບໍ່? ແມ່ນໆ. ມື້ຄັນບໍ່ໄດ້ ໄປທາງໃດ ຫາຕະຫຼາດບໍ່? ໄປຕະຫຼາດພຸ້ນ ຫາຊື້ແນວກິນໄປ. ໄປທາງໃດ? ອອກນີ້ບໍ່ໄດ້ບໍ່ນີ້? ອອກທາງເພິ່ນນີ້ຍາກຢູ່. ໂຄ້ງພຸ້ນນະບໍ່? ພຸ້ນແຫຼະ. ຄືບໍ່ຄືນພີ້ແຫຼະ ອອກພຸ້ນ. ໄປ. ພື້ນທີ່ຈອດລົດຈັກເດ້ນີ້ພີ່ນ້ອງເອີຍ. ພື້ນທີ່ນັ່ງ ຍຸງຫຼາຍປະ? ມີແຫຼະຍາມຝົນ. ໂອ້ ຢູ່ໄທພີ່ນ້ອງ ຈັກຊັ້ນຕຶກໂຕນີ້? ນັບເອົາຕາມຂັ້ນນັ້ນແຫຼະ. ເຮັດເປັນແຮງຄົນນີ້ເນາະ. ສູງກວ່ານີ້ກໍມີເດ້ນີ້. ເອົ້າ ເຮັດໃດຈັ່ງບໍ່ຢ້ານມັນຫັກເນາະ? ເປັນແຮງຄົນເຮັດນີ້. ຕໍ່ເນາະ ທັງຕໍ່ທັງແປງທັງຕໍ່ເນາະ. ງຶດແທ້ນີ້ ສູງຫຼາຍກໍໄດ້ເນາະ. ຕຶກຈັກຊັ້ນກໍຢູ່ອັນໃສກໍສູງທີ່ສຸດໃນໂລກນະ? ຫວ່າງດູໄບເນາະ 100 ຊັ້ນ. ປາດໂທ້ ງຶດແຮງ ເຮັດໃດຈັ່ງຄຶດເຮັດເປັນເນາະ. ອ້າວ ພີ່ນ້ອງເອີຍ ບາດນີ້ເຮົາຊິໄປຫາຊື້ແນວກິນຕອນເຊົ້າກ່ອນ ເຂົ້າເຊເວັ່ນ ຊື້ແນວກິນແນວຢູ່ກ່ອນ. ນີ້ທຸກຄົນກໍໄຫຼມາຫາຊື້ແນວກິນເນາະ. ສົ່ງເລະເບິດແລ້ວບໍ່? ມີແຕ່ລົດໄທໆເດ້ນີ້ເນາະ. ນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ແຫຼະ. ຄລິບນີ້ກະເນາະ ເຮົາກະຊິໄດ້ໄປພຸ້ນ ເຮົາຊິໄດ້ຈົບຄລິບລົງກ່ອນພີ່ນ້ອງເອີຍ. ດຽວເຂົ້າໄປຢ້ຽມຕອນ 8 ໂມງກ່ອນ ຊິອັບເດດອາການໃຫ້ເບິ່ງອີກເທື່ອໜຶ່ງ. ຊິເລາະຕະຫຼາດຫາຊື້ແນວກິນກ່ອນບາດນີ້. ນີ້ເດ້ນີ້ອາຫານ. ສະບາຍດີມາກ ເຈົ້າ ສະບາຍດີ. ເວົ້າລາວກໍເປັນບໍ່? ເປັນ ເປັນ ພີ່ນ້ອງລາວຫຼາຍ. ອໍ ເວົ້າລາວກໍເປັນ. ເອົ້າ ພີ່ນ້ອງມາກໍຍາມໃດກໍມາແວ່ເນາະ. ອັນດຽວກັນ. ອັນນີ້ຫໍ່ລະ 10 ເຂົ້າໜຽວ ຫໍ່ໃຫຍ່ກໍ 20 ປົ່ນປາດຸກເດີ ໃສ່ແມງດາ ບໍ່ໃສ່ແມງດາ. ຫໍ່ລະ 10. ແມ່ນ ມີກ້ອຍກຸ້ງເດີລູກເດີ. ມີຮອດກ້ອຍກຸ້ງອີກ. ກ້ອຍກຸ້ງໂຂງ. ວ້າວ ຫາເອົາລຸງ ຊິເອົາຫຍັງ? ກັບເຂົ້າອີສານບ້ານເຮົາ ອີສານອີ່ຫຍັງກໍ ອາຫານລາວໆເນາະ ເຮົາ ແມ່ນໆ ອາຫານລາວໆເຮົານີ້ແຫຼະ. ເນື້ອໄກ່ 30 ບາດ ໄມ້ລະ 10 ບາດ. ອັນນີ້ປີກກະ 10. ບໍ່ໄດ້ມີເນາະ ເປັນຮອນດອກຮອນແດງ. ອັນນີ້ມັນເປັນ ບໍ່ມີຮ້ານຂາຍບໍ່? ຂາຍຫຍັງລູກ? ພວກຮອນດອກຮອນຫຍັງ. ອໍ ຮອດດອກ ລູກຊີ້ນ ເຂົາຍັງບໍ່ມາ ພວກລູກຊີ້ນນະລູກ ມັນສາຍຈັກໜ່ອຍ. ອໍ ຄັບຜົມ. ວ່າຢາກຊື້ ອັນນີ້ເປັນຕະຫຼາດເຊົ້າ ວ່າຊື້ຂຶ້ນໃຫ້ລູກມັນ. ອໍ ເຊເວັ່ນ ເຊເວັ່ນ ໄປເບິ່ງເອົາເຊເວັ່ນ. ເອົາໄສ້ກອກເນາະ. ເອີ ໄສ້ກອກ ເອີ ໂອເຄ ໂອເຄ ໃຫ້ເຂົາເວບໃຫ້. ເອີ ເຊເວັ່ນ ກິນຮອດດອກເຊເວັ່ນກໍໄດ້. ດຽວເອົາເຂົ້ານີ້ແລ້ວ ນີ້ ນ້ຳເປົ່າກໍມີ. ເຂົ້າເອົາແລ້ວ ເອົາຄົນລະບ່ອນເລີຍ. ມາແລ້ວກໍຊື້ມາໃຫ້ລູກ ແມ່ຄ້າກໍຢາກຂາຍຫຼາຍຢູ່ ແຕ່ວ່າຄາບທ່ຽງກໍລົງມາໃໝ່. ແມ່ນບໍ່? ເອົາສ່ຳເຮົາກິນຕອນເຊົ້າກໍໄດ້ລູກ. ບໍ່ແລ້ວນີ້ ເປັນເທົ່າໃດແລ້ວ? 50 ເນາະ. ເອົາ 50. ອັນນີ້ແມ່ນຂອງລູກບໍ່? ຂອງໃຜ? ຈັກແລ້ວ. ຜັກເຈົ້າບໍ່ເອື້ອຍ? ບໍ່ຈ້ະ ລູກຄ້າຜູ້ໃດທີ່ຜັກ.